ແມ່ນຫຍັງ? ຊິເມືອນຳ ບໍ່ຢາກຢູ່ແລ້ວ. ຊິເມືອໃສ? ເມືອບ້ານນະ? ເວົ້າອີ່ຫຼີ. ເມືອຫຼິ້ນບ້ານໂຄກ ເມືອຢ້ຽມເມືອຢາມບ້ານໂຄກ. ເມືອຢ້ຽມເມືອຢາມບ້ານໂຄກ. ດົນແລ້ວບໍ່ໄດ້ເຮັດ. ໂດຍ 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 ອັນນັ້ນເອົາຂອງຝາກ. ໂອ້ ຂອບໃຈ ຂອບໃຈ ໂອ້ ຂອບໃຈ. ອ້າຍບໍ່ໄດ້ມີຫຍັງຂອງມາຝາກໄດ້ມື້ນີ້ນະ? ບໍ່ເປັນຫຍັງ ບໍ່ເປັນຫຍັງນະ. ມາ ຫາກໍມາແຕ່ປູກມັນ. ເຈົ້ານະ? ແມ່ນ. ໂດຍ ເອົາ ອ້າຍເພິ່ນເຊົາມ່ວນເລີຍນະ ໄປແມ່ ຂຶ້ນໄປກິນນຳເພິ່ນນະ. ກິນເບຍ. ເອົາ ຊິເມືອບ້ານໂຄກນີ້ນະ. ຮະ? ຊິເມືອບ້ານໂຄກໃຫຍ່. ເວົ້າອີ່ຫຼີບໍ່ນີ້ນະ? ເວົ້າ ໂອ້ຍ ຢາກເມືອບ້ານໂຄກໃຫຍ່ວ່າ ທີນີ້ນ້ອງຫົວຢາກເມືອບ້ານໂຄກ. ເວົ້າອີ່ຫຼີບໍ່ຫົວ? ບັນຍາກາດງາມແຮງ ມ່ວນ ເປັນຕາມ່ວນໃນບ້ານໂຄກ. ມານີ້ ເວົ້າກັນຈັບເຈືອ ມານີ້ ມານີ້ ໂຕນີ້ ເວົ້າ ຢາກເມືອບ້ານ ຢາກເມືອບ້ານນຳ. ເວົ້າອີ່ຫຼີບໍ່ນະ? ຢາກເມືອອີ່ຫຼີນະ? ໄປເຊໂນບໍ່? ໄປເຊໂນບໍ່? ໄປເຊໂນ ໄປສະຫວັນ ໄປສະຫວັນ. ໂອ້ ຄັກແທ້ ຄັກໆໆໆ. ໂອ້ ຄັກພີ່ນ້ອງ ຄັກ ຄັກ ຄັກ. ລົດລຸ້ນນີ້ນີ້ເຄີຍຂີ່ແຕ່ຢູ່ອຸດອນ. ໂອ້ ບໍ່ໄດ້ຈັບແຕ່ເຫິງເລີຍເດ້ ຈົນວ່າເກືອບລືມ. ລົດຮອນດ້າລຸ້ນພຸ້ນແຫຼະພີ່ນ້ອງເອີຍ ຍຸກນ້າບ່າວນ້າສາວ ລຸ້ນສະໄໝ 70 80 ຕັ້ງແຕ່ພຸ້ນແຫຼະ ລຸ້ນອ້າຍນີ້ຍັງບໍ່ທັນໄດ້ຂີ່ຊ້ຳ ນ້າບ່າວນ້າສາວ ແຕ່ສະໄໝແຕ່ກີ້ເນາະພີ່ນ້ອງເນາະ. ຢູ່ເຮືອນນ້າເຂີຍຢູ່ຈັງຫວັດອຸດອນທານີ ແຕ່ກີ້ມີຢູ່ຄັນໜຶ່ງ. ໂອ້ຍ ຂີ່ຄັກຄືຫຍັງນີ້ພີ່ນ້ອງເນາະ ແບບນີ້. ເອົາເນາະພີ່ນ້ອງເນາະ ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນມື້ນີ້ ສຽງແຫບໆແດ່ພີ່ນ້ອງເອີຍ ເພາະວ່າເປັນຫວັດ ບໍ່ຄ່ອຍສະບາຍປານໃດ. ອາກາດປ່ຽນກັບໄປກັບມາເນາະພີ່ນ້ອງເນາະ. ໂອ້ຍ ອາກາດບໍ່ຄ່ອຍໂອເຄປານໃດພີ່ນ້ອງເອີຍ. ມາເຮືອນນ້ອງບຸດມື້ນີ້ ເພິ່ນເຮັດຫຍັງກັນມື້ນີ້ ແຊວໆຢູ່. ເພິ່ນມາສະເຫຼີມສະຫຼອງຫຍັງບໍ່ນີ້ ຫຼືວ່າເພິ່ນອາດຈະຖ້າໄມ້ຜາເຊີລ່າ ຄິດວ່າພີ່ນ້ອງເນາະ. ແຕ່ໄມ້ຜາເຊີລ່ານີ້ ທາງລຸງນີ້ກໍງົບປະມານກໍບໍ່ມີ ມີແຕ່ຄ່າສ້າງຫັ້ນແຫຼະພີ່ນ້ອງເນາະ 2 ລ້ານກີບ. ເຮືອນນ້ອງວຸດນີ້ກໍໄດ້ ທາງອ້າຍຊ່າງເພິ່ນສົງໄສເບິດງານເຮັດ ເບິດວຽກເຮັດແລ້ວລະ ເພິ່ນກໍເລີຍໂຈະກ່ອນເບິ່ງນີ້. ໂອ້ຍເນາະ ດຳເນີນງານຕໍ່ຈັ່ງໃດເດ້ ເຮືອນນ້ອງບຸດສະບາເຮົານີ້ເນາະພີ່ນ້ອງເນາະ. ງົບປະມານກໍບໍ່ພໍສ່ຳໃດນີ້ເນາະ. ໂອ້ຍເນາະ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ເປັນຫວັດ ຄັດນ້ຳມູກເນາະ. ໄປ ໂອເຄ ເຂົ້າໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ໂດຍ ເພິ່ນເຮັດຫຍັງກັນຢູ່ນັ້ນນະ? ໂດຍເນາະພີ່ນ້ອງເນາະ ມື້ນີ້ກະກ່ອນກັບບ້ານກັບຊ່ອງ ກະເລີຍມາອັບເດດເບິ່ງອີກເທື່ອໜຶ່ງພີ່ນ້ອງເອີຍ ເພາະວ່າມື້ອື່ນເນາະພີ່ນ້ອງເນາະ ເປັນງານບຸນແຈກເຂົ້າຫາ ຫຼືວ່າທຳບຸນຫາພໍ່ເບົາຈັນ Channel ເມືອຊ່ອຍວຽກຊ່ອຍງານທາງບ້ານທາງຊ່ອງກ່ອນເນາະພີ່ນ້ອງເນາະ ຊ່ອຍໝູ່ຊ່ອຍພວກຢູ່ພຸ້ນນຳແດ່ ຊິເມືອຊ່ອຍແຕ່ງຢູ່ຄົວກິນຢູ່ພຸ້ນນຳ ແລ້ວກະມີແຕ່ວ່າແລ້ວວຽກແລ້ວງານຈະຂຶ້ນມາເບິ່ງອີກເທື່ອໜຶ່ງພີ່ນ້ອງເອີຍເນາະ. ທັງນີ້ທັງນັ້ນກະຄືພີ່ຄືນ້ອງຮູ້ຫັ້ນແຫຼະ ເພາະວ່າທັງພໍ່ຂອງເບົາຈັນເພິ່ນໄດ້ລົ້ມຫາຍຕາຍຈາກ ກະເລີຍຊິທຳບຸນແຈກເຂົ້າຫາ ແລ້ວຈາກພຸ້ນແລ້ວຈັ່ງຂຶ້ນມາດຳເນີນງານຕໍ່. ແຕ່ງົບປະມານເຮືອນນ້ອງວຸດນີ້ ລຸງກໍບໍ່ໄດ້ມີຫຍັງຫຼາຍເດ້ພີ່ນ້ອງ ບໍ່ໄດ້ມີຄືໝູ່ຄືພວກເຂົາເຈົ້າເດ້. ນີ້ກໍມີແຕ່ວ່າຖ້າເບິ່ງທາງທີມງານເພິ່ນຊິເອົາແນວໃດຕໍ່ເນາະພີ່ນ້ອງເນາະ. ໂດຍ. ສາວເວົ້າງາມເພິ່ນກໍມັກເນາະ. ງາມຫຼາຍ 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 ນ້ອງເດັກ ນ້ອງເດັກ. ສາວນ້ອຍໆກໍງາມ. ນີ້ສອງຄົນ ນີ້ສອງຄົນ. ຜູ້ບ່າວຜູ້ສາວ ບ່າວຫວຽດມາເຮືອນນ້ອງວຸດ ພີ່ນ້ອງເອີຍ. ຢູ່ລາວ 5 ປີ 5 ປີ. ໂອ້ ຜູ້ບ່າວ ຜູ້ບ່າວມາຈາກຕ່າງປະເທດເລີຍເນາະ ມື້ນີ້ເນາະ. ໂອ້ ໂດຍ ຜູ້ບ່າວມາຈາກຕ່າງປະເທດເລີຍ ຜູ້ບ່າວມາແຕ່ຫວຽດ ພີ່ນ້ອງເອີຍ. ອ້າຍຫວຽດເພິ່ນມາຫຼິ້ນນຳ ໂດຍ. ໂດຍ ສະບາຍດີເດີພໍ່ເດີ. ໄດ້ບໍ່ປາມື້ເຊົ້ານີ້? ໄດ້ປາໃນມື້ເຊົ້ານີ້. ໂອ້ ແມ່ນປາຫຼາດ. ໂອ້ ໂດຍ ປາຫຼາດໄດ້ຈັກໂຕ ປາຫຼາດ? ປາຫຼາດໄດ້ສອງໂຕ. ໂອ້ ປາຄໍ່ສອງໂຕ. ໂດຍ ໂດຍ. ເອົ້າ ອ້າຍເພິ່ນຄືບໍ່ກິນ? ໄປກິນເລີຍກໍໄດ້ ໄປກິນເລີຍ ໄປກິນໂລດ. ໂອ້ຍ ອ້າຍເຮັດວຽກໜ້ອຍໜຶ່ງ. ກິນໂລດ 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 ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງອ້າຍ. ກິນກໍໄດ້ ກິນໂລດ ກິນໂລດ ກິນເລີຍ. ເຮັດໃຫ້ກິນກໍໄດ້ ໂດຍ ກິນໄດ້ ກິນໄດ້ ໂດຍ ໂອເຄ ໂດຍ ໂດຍ ກິນໄດ້ ກິນໄດ້. ຢ່າບອກ ຖ້າຜູ້ສາວ. ບໍ່ມັກດອກ. ມັກບໍ່ ມັກບໍ່ ມັກຢູ່ບໍ່? ຮະ ມັກໃຜ? ນີ້ ອ້າຍຫວຽດລາວມີເມຍແລ້ວ. ອ້າຍຫວຽດມີເມຍຍັງ? ມີເມຍຍັງ? ມີ ຍັງບໍ່ມີເມຍ. ໂສດ ໂສດ ຫົວ ໄປ ຂໍເບີດ້ວຍ. ໄປເລັວໆໆ ໄປເລັວໆ ໄປເລັວໆ ເອົາໄປເລັວ. ໂອເຄ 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 ເຫຼືອເລີຍ. ສະບາຍດີເດີ ພີ່ນ້ອງເດີ. ມີເທື່ອມາ ຈັດຫຍັງຈະໂອເຄ. ໂດຍ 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 ມີຫວຽດນາມມີເທື່ອ. ໂດຍ ໂດຍ ໂອເຄ ໂອເຄ. ບັດນີ້ເດີມາແຊ. ຫົວ ລາວວ່າຫຍັງຫົວ? ຖາມດູໆ ຖາມເປັນພາສາຫວຽດຢູ່ວ່າ ອ້າຍລາວມີເມຍຍັງ? Có vợ rồi à? ອັນນີ້ຖ້ວຍແລ້ວຫວາ? Hỏi anh có vợ chưa? ຖາມຢູ່ ຖາມຢູ່ ຖາມໃໝ່ດູ. No. ຖາມໃໝ່ດູ ອ້າຍ ມີແຕ່ວ່າ no no. No. ໂອ້ no ໂອເຄ ໂອເຄ no ໂອເຄ no. ໂອ້ ອ້າຍລາວມີເມຍຍັງນີ້? ອ້າຍມີເມຍຍັງ? Không có. Chưa có. ບໍ່ມີເມຍເດ້. ບໍ່ມີເມຍ ໂສດ. ໂອ້ ໂດຍ ໂດຍ ໂດຍ. ທີ່ບຸງໃຫຍ່ເນາະ ອັງເຮັດເລີຍ ບໍ່ເມຍ. ພຸງໃຫຍ່ ພຸງ ໃຫຍ່. ບໍ່ຢູ່ເປັນຫຍັງ. ເອົາກິນເຮັດກໍເມຍແລ້ວ. ໂດຍ ໂດຍ. ໂອ້ຍ ບໍ່ບຸນເອີຍ ອ້າຍເພິ່ນມາ ອັນວ່າກິນ ເພິ່ນມາຫຼິ້ນນຳ ເພິ່ນຮູ້ຈັກກັນຢູ່ເຮືອນບໍ່ບຸນນີ້? ອັນນັ້ນຂໍຊາຍນຳ ຂໍຊາຍນຳເຈົ້າ. ອໍ ຂໍຊາຍນຳອັນຊຸມອ້າຍເພິ່ນ. ຂໍຊາຍເລີຍລຽກ. ອໍ ໃສ່ລົດຈົດທີ່ບໍ່ມາ. ໂດຍ ໂດຍ. ເບິດເລີຍບໍ່ແຖວນີ້? ເອົາເບິດເລີຍ ເອົາໝົດເລີຍ. ພໍ່ທອງຢູ່ໄໝ? ພໍ່ຄຳບໍ່? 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 ມີຄຳບໍ່ຢູ່ນີ້? ມີຄຳບໍ່? ມີຄຳ. ທອງຄຳມີບໍ່? ບໍ່ມີ ບໍ່ມີ ທອງຄຳບໍ່ມີ ບໍ່ມີ. ບໍ່ແມ່ນຄຳ ບໍ່ແມ່ນຄຳ. ໃຊ່ ຄຳບາງເລີຍ. ຄຳສະບາຍເດ້ເນາະ. ໃຊ່ເນາະ. ໃຊ່. ບໍ່ ຜູ້ນັ້ນມີແຕ່ເຮັດມືຊື່ ໆ. ຜູ້ນັ້ນເວົ້າລາວບໍ່ເປັນຜູ້ນັ້ນນະ. ມີແຕ່ເຮັດມື. ໂດຍ ໄປກິນເລີຍນະອ້າຍເດີ ກິນເລີຍ ກິນເລີຍ ໄປກິນເລີຍ ເຊີນເລີຍ ເຊີນເລີຍ ເອົາເລີຍ ໂດຍ ມີແຕ່ວ່າ ເອົາ ຜູ້ສາວຖ້າກິນນຳຜູ້ບ່າວບໍ່? ໂອ້ ຄັບ ມາຖ້າກິນ ລົງມາພີ້ແດ່ ລົງມາພີ້ໜ້ອຍໜຶ່ງ ຊິຖາມເລື່ອງວຽກນີ້ ບໍ່ ໄອ້ວຸດລົງມາຜູ້ດຽວກໍໄດ້ເນາະ. ອັນວ່າໄມ້ເຊີລ່ານີ້ ອັນວ່າໃຜຊິເປັນຄົນຊື້ຊັ້ນນະ? ຍັງບໍ່ມີໃຜ. ຍັງ ງົບໄມ້ເຊີລ່າບໍ່ມີແມ່ນບໍ່ຕອນນີ້ນະ? ທັງບ່າວບຸນ ບ່າວຈັນ ທັງທີມງານຍັງບໍ່ໄດ້ແຈ້ງ ຍັງບໍ່ມີໃຜຊື້ຕອນນີ້ນະ. ເອົາແລ້ວ ແລ້ວມັນຊິແລ້ວງ່າຍບໍ່ລະເຮີ້ຍ ບາດນີ້ນະ? ມັນຂາດຫຍັງແດ່ນະ? ຕອນນີ້ມັນຂາດຫຍັງແດ່? ຂາດແຕ່ໄມ້ເຊີລ່າ ແລະກະບານປະຕູ. ຂາດໄມ້ເຊີລ່າ ແລະກະບານປະຕູ. ໄມ້ນີ້ຄືຄົບໄປແລ້ວ ໄມ້ ພວກໄມ້ເລີນເຊັນເລີນຫຍັງນີ້ເນາະ. ມັນຂາດແຕ່ໄມ້ເຊີລ່າ ແລະກະບານປະຕູ. ຍັງບໍ່ມີທາງໃດ ອັນວ່າແຈ້ງມາ. ມັນຊິບໍ່ໄດ້ໃຊ້ຜ້າກະຈາດບໍ່ເຮີ້ຍບໍ່? ຮະ? ເພາະຖ້າບໍ່ງົບເບິດນີ້ໃຊ້ຜ້າກະຈາດກໍໄດ້ລະວ່າ. ໂອ້ ພໍ່ບໍ່ປາກເລີຍ ບາດນີ້ພໍ່ລາວບໍ່ປາກເລີຍ. ພໍ່ລາວຍັງບໍ່ເຂົ້າໃຈບໍ່ ຫຼືວ່າຈັ່ງໃດ? ຖ້າງົບປະມານເບິດນີ້ໃຊ້ຜ້າກະຈາດໄດ້ບໍ່ເຮືອນນີ້? ຖາມລາວ ບອກລາວຢູ່ ບອກລາວຢູ່ ລາວເຂົ້າໃຈບໍ່? ລາວເຂົ້າໃຈຢູ່ບໍ່? ເອົາ ເວົ້າງ່າຍໆກໍຄືນີ້ແຫຼະພີ່ນ້ອງເອີຍ ອັນວ່າເລື່ອງງົບປະມານ ເລື່ອງອັນວ່າໄມ້ເຊີລ່ານີ້ຍັງບໍ່ມີເນາະວຸດເນາະ. ຍັງບໍ່ມີໃຜແຈ້ງມາ ຍັງບໍ່ມີໃຜຊື້ມາ ເວົ້າງ່າຍໆຊະ. ສົມມຸດວ່າມັນໄດ້ແຕ່ບານປະຕູແຫຼະ ໄມ້ເຊີລ່າມັນບໍ່ມີແຫຼະ ເຮົາຊິເຮັດແນວໃດຕໍ່ຊະນ້ອງນະ? ຕ້ອງໂຈະໄປກ່ອນບໍ່ ຫຼືວ່າແນວໃດ? ໂດຍ ຄັນມື້ໃດເຂົາແຈ້ງແລ້ວກະ ຊ່າງເຮັດຕໍ່. ອໍ ຖ້າມື້ໃດເພິ່ນແຈ້ງແລ້ວກໍຄືໃຫ້ຊ່າງເພິ່ນມາດຳເນີນງານຕໍ່. ໂດຍ. ອໍ ບໍ່ມີເຮັດ ຊ່າງກໍພັກ. ເວົ້າງ່າຍວ່າຄັນບໍ່ມີອັນວຽກເຮັດຕໍ່ ເພິ່ນກໍພັກກ່ອນເນາະ ຊ່າງເນາະ. ໂດຍ ໂດຍ. ແລ້ວກໍຄືຕອນນີ້ຍັງບໍ່ມີໃຜແຈ້ງມາ. ມີທາງໃດທາງໜຶ່ງກໍຍັງໄຄຢູ່ດອກ ມັນບໍ່ມີຈັກທາງນະດຽວນີ້ນະ. ທາງລຸງກໍບໍ່ມີເລີຍ ມີແຕ່ຄ່າຊ່າງ 2 ລ້ານຫາ ທີ່ເຫຼືອກໍມິດຈີລີເລີຍ. ຈັ່ງໃດທາງບ່າວບຸນບ້ານປ່າມີຢູ່ບໍ່ນີ້ ຫຼືວ່າບໍ່ມີວະ ພີ່ນ້ອງເອີຍ ລຸງກໍບໍ່ຮູ້ກັນ. ເພິ່ນບໍ່ໄດ້ແຈ້ງ ບໍ່ແມ່ນໂຕລືມບໍ່ ຫຼືວ່າບໍ່ມີໃຜແຈ້ງ? ບໍ່ມີໃຜແຈ້ງເນາະ ບໍ່ແມ່ນລືມນະ? ບໍ່ລືມ ບໍ່ມີແທ້ ບໍ່ມີແທ້. ມີແຕ່ວ່າຄັນວ່າບໍ່ມີກະໃຫ້ຊ່າງເພິ່ນໂຈະກ່ອນຫັ້ນແຫຼະ ເພາະວ່າທັງນີ້ທັງນັ້ນກໍຂຶ້ນຢູ່ກັບຜູ້ໃຫຍ່ເພິ່ນວ່າເພິ່ນຊິຊ່ອຍແບບໃດ ຫຼືວ່າເພິ່ນຊິເອົາແບບໃດ ລຸງກໍຍັງບໍ່ຮູ້ຊ້ຳບັດນີ້ນະ. ໂອ້ ພີ່ນ້ອງເອີຍ ຄັນເຮັດໄດ້ແຕ່ຊ່ຳນີ້ແຫຼະ ບໍ່ມີຕໍ່ນີ້ກໍບໍ່ຈັກຄວາມເວົ້າແລ້ວນະວຸດເນາະ. ໂດຍ ຄຳວ່າ ເອົາໄປວັດ ເອົາໄປວັດເອົາເນາະ ເອົາໄປວັດຂັງເອົາ. ໂດຍ ເຮັດໄດ້ມັນບໍ່ມີງົບຫັ້ນເດ້. ເນາະ ມາອັນວ່າອ້າຍຫວຽດລາວອັນວ່າເຊົາມ່ວນເລີຍນີ້ ຟ້າວຖ່າຍຟ້າວໄປກ່ອນ ດຽວໃຫ້ອ້າຍຫວຽດລາວມ່ວນຕໍ່. ຍັງບໍ່ມີເດີພີ່ນ້ອງເດີ ງົບປະມານຊື້ໄມ້ຜາເຊີລ່າເຮືອນນ້ອງວຸດ ກັບບານປະຕູ ບານປະຕູກໍຍັງບໍ່ມີໃຜແຈ້ງບໍ່? ບານປະຕູກໍຍັງບໍ່ມີຄືກັນ. ຊິເຮັດແນວໃດຕໍ່ ຊິໄປແນວໃດຕໍ່ຊະແບບນີ້? ໂອ້ຍເນາະ ເກງໃຈແຕ່ຊ່າງເພິ່ນແຫຼະພີ່ນ້ອງເອີຍ. ເພິ່ນຕ້ອງມາຖ້າງານອີກນີ້ເນາະ ແຕ່ວ່າງົບປະມານບໍ່ມີ ຄັນຊິຊື້ມາໃຫ້ເພິ່ນບັດບໍ່ມີທາງໃດແຈ້ງເຂົ້າມາ. ເອົ້າ ແຕ່ວ່າຖ້າຟັງເບິ່ງຫັ້ນແຫຼະ. ມື້ນີ້ເພິ່ນເບິດວຽກເຮັດແລ້ວແມ່ນບໍ່? ຄັນໝາຍຄວາມວ່າຄັນບໍ່ມີອັນມາຕໍ່ກັບມື້ອື່ນກໍຄືເພິ່ນບໍ່ໄດ້ມາ. ເພາະວ່າຊຸມລຸງກໍຊິເມືອບ້ານມື້ນີ້ນະ ມັນເມືອອັນວ່າເຮັດບຸນແຈກເຂົ້າຫາພໍ່ບ່າວຈັນກ່ອນ. ປະມານພຸ້ນແຫຼະ ວັນທີ 20 ປາຍພຸ້ນແຫຼະ. ທີ 29 30 ພຸ້ນແຫຼະ ຊິໄດ້ຂຶ້ນມາໃໝ່. ອັນນີ້ແຫຼະ ເຄີຍເອົາຊາຍນຳ ຂໍຊາຍນຳເພິ່ນ. ໂດຍ ອ້າຍຫວຽດນີ້ໄດ໋ ເພິ່ນມາດູດຊາຍຢູ່ນີ້ ມາຂໍຊາຍນຳເພິ່ນ ແລ້ວບັດນີ້ນີ້ ລ້ຽງເຂົ້າເພິ່ນ. ບໍ່ແມ່ນ ອັນນັ້ນ ຊຸມນ້ອງພໍ່ຂ້ອຍນະ ໄປຊວນເຂົາກິນອັນນັ້ນ ກິນເບຍ ສັ່ງເສີມມາ. ອໍ ເກັບເງິນ ກໍເລີຍມາຫຼິ້ນມ່ວນ. ອໍ ເຂົາເຈົ້າກໍໄດ້ມາກິນເບຍຢູ່ນີ້. ອໍ ບໍ່ເປັນຫຍັງ ຮູ້ຈັກກັນໄວ້ກໍດີຄືກັນແລ້ວແຫຼະ. ໂດຍ ຫົວ ໂຕສົງໄສຫຍັງຫົວ? ເຈົ້າສົງໄສຫຍັງລະ? ວ່າຊິຊວນເມືອບ້ານຢູ່ນີ້ ເມືອນຳບໍ່ນີ້? ເມືອຍໍເຂົ້າຊ່ອຍງານບຸນນີ້ນະ ເມືອບໍ່? ເມືອແທ້ບໍ່? ເວົ້າອີ່ຫຼີ. ໂອ້ຍ ໄດ້ຄົນຍໍເຂົ້າຊ່ອຍແລ້ວ ສາວບຸນເດ້. ເມືອຊິນອນໃສແລ້ວບັດນີ້ ບໍ່ບຸນບໍ່? ເຮືອນເຈົ້າພາບໄປຕິ ເຮືອນລຸງກໍໄດ້. ເອີ ກອດເສົາຄືຊິໄຫ້ແທ້ນີ້ ກອດໜ້າຕ່າງຄືຊິໄຫ້ແທ້ວະ. ເອົາ ບໍ່ໄດ້ໄຫ້ ວ່າ ເອົາ ເພິ່ນເມືອກໍເມືອ ບໍ່ໄດ້ຫຍັງ. ໂອ້ ໄປແມ່ຫວຽດ ອ້າຍເອີຍ ຂຶ້ນໄປກິນຕໍ່ເລີຍ ຊຸມເຮົາແລ້ວວຽກແລ້ວ ແລ້ວວຽກແລ້ວ ຂຶ້ນໄປກິນໂລດ. ໂດຍ ຊຸມອ້າຍ ໂດຍ ແລ້ວ ແລ້ວ ໂດຍ ໂດຍ ຢ້ານວ່າເພິ່ນນັ້ນວ່າ ອັນນີ້ພີ່ນ້ອງເອີຍ ເພິ່ນບໍ່ກ້າກິນ ເພາະວ່າເຮົາເຮັດວຽກ. ໂດຍ ເກງໃຈຄືກັນແຫຼະ ລຸກຢູ່ນີ້ ເພິ່ນກໍບໍ່ກ້າກິນແຫຼະ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງລູກຫຼ້າ ໃຫ້ບອກເພິ່ນໂລດ ບອກເພິ່ນໂລດ ບອກວ່າໃຫ້ອ້າຍເພິ່ນກິນໂລດ. ໂດຍ ໂອ້ ໂອ້ ຜັກບົ່ວ ຜັກອັນນີ້ເພິ່ນ ພີ່ນ້ອງ ໂອ້ ງາມຂະໜາດເລີຍ. ຜັກຫອມ ໝາກແຕງ ໝາກເຕົ້າເພິ່ນ ໂອ້ຍ ພໍໄດ້ກິນຢູ່ດອກເນາະ ມາເຖິງໄດ້ກໍໄດ້. ອ້າຍ ຊຸມອ້າຍກິນເລີຍ ກິນໂລດ ກິນໂລດເດີ. ໂດຍ ໄປ ໄປ ໄປ. ຫົວ ຢູ່ເຮືອນເຈົ້າ ເຂົາເຈົ້າກິນຫຍັງກັນເຕັມເຮືອນຢູ່? ນັ້ນແຫຼະ ຈະວ່າບ່າວບຸນຄົງຢູ່ຫັ້ນ. ບໍ່ ພໍ່ຫຼິ້ນກັບຄົນແບບຄົນພີ່ນ້ອງນ້ອງຫັ້ນມາ. ອໍ ມາແຕ່ບ້ານສະແກງບໍ? ອໍ ໂດຍ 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 ໄປ ໄປ. ໃສຊ່າງເພິ່ນ ຊ່າງເພິ່ນກໍມາກິນນຳເຂົາໄອ້ຫວຽດຕິ ເຫັນວ່າຫຼາຍຄົນນະ ຂຶ້ນໄປກິນນຳເພິ່ນໂລດແລ້ວ. ລາວວ່າໄດ້ຢູ່ ຜູ້ໃຫຍ່ມື້ນີ້ເນາະ. ປາຄໍ່ບໍ່ ປາຫຍັງ? ປາດາດ ປາດາດ ປາດາດ. ຄັນຊຸມອ້າຍບໍ່ຢາກກິນກະໄປກິນຢູ່ເຮືອນນ້ອງຫົວກໍໄດ້. ປີ້ງແລ້ວ ເຮືອນນ້ອງຫົວ ໄປກິນຢູ່ເຮືອນຫົວພຸ້ນ. ປີ້ງແລ້ວ. ໂອ້ ໃສ່ຖົງຢາງກັບໄປກິນຢູ່ຫັ້ນ. ໂອ້ ປີ້ງຮຽບຮ້ອຍແລ້ວ. ປີ້ງຮຽບຮ້ອຍ. ໂດຍ ໂດຍ ໂດຍ. ເອັດຖົງຢາງ. ຫົວ ຊິຢູ່ນຳໄອ້ຫວຽດບໍ່ຫົວເອີຍ? ໃສລະ ໄປທາງໃດ ໄປຜູ້ສາວ? ໂອ້ຍ ຂຶ້ນໄປຫຼິ້ນນຳອ້າຍລາວແດ່ຫັ້ນນະ ລາວ ອ້າຍລາວມາຫຼິ້ນນຳຫັ້ນ. ປາຫຼາດ ປາຫຼາດ. ເວົ້າອະໄລກັນ ແມ່ນຫຍັງ? ຊິເມືອນຳ ບໍ່ຢາກຢູ່ເລີຍ. ຊິເມືອໃສ? ເມືອບ້ານນະ? ເວົ້າອີ່ຫຼີ. ເມືອຫຼິ້ນບ້ານໂຄກ ເມືອຢ້ຽມເມືອຢາມບ້ານໂຄກ. ເມືອຢ້ຽມເມືອຢາມບ້ານໂຄກ. ດົນແລ້ວບໍ່ໄດ້ເຮັດ. ເອີ ໂດຍ ໂດຍ ໂດຍ. ອັນນັ້ນເອົາຂອງຝາກ. ໂອ້ ຂອບໃຈ ຂອບໃຈ. ໂອ້ ຂອບໃຈ. ອ້າຍບໍ່ໄດ້ມີຫຍັງຂອງມາຝາກໄດ້ມື້ນີ້ນະ. ບໍ່ເປັນຫຍັງ ບໍ່ເປັນຫຍັງນະ. ມາ ຫາກໍມາແຕ່ປູກມັນ. ເຈົ້ານະ? ແມ່ນ. ໂດຍ ເອົາ ອ້າຍເພິ່ນເຊົາມ່ວນເລີຍນະ ໄປແມ່ ຂຶ້ນໄປກິນນຳເພິ່ນນະ. ກິນເບຍ. ເອົາ ຊິເມືອບ້ານໂຄກນີ້ນະ. ຮະ? ຊິເມືອບ້ານໂຄກໃຫຍ່. ເວົ້າອີ່ຫຼີບໍ່ນີ້ນະ? ເວົ້າ ໂອ້ຍ ຢາກເມືອບ້ານໂຄກໃຫຍ່ວ່າ ທີນີ້ນ້ອງຫົວຢາກເມືອບ້ານໂຄກ. ເວົ້າອີ່ຫຼີບໍ່ຫົວ? ບັນຍາກາດງາມແຮງ ມ່ວນ ເປັນຕາມ່ວນໃນບ້ານໂຄກ. ມານີ້ ເວົ້າກັນຈັບເຈືອ ມານີ້ ມານີ້. ເອີ ໂຕນີ້ ເວົ້າ ຢາກເມືອບ້ານ ຢາກເມືອບ້ານນຳ. ເວົ້າອີ່ຫຼີບໍ່ນະ? ຢາກເມືອອີ່ຫຼີນະ? ເຮີ ແຕ່ຢ່າມາຫົວນະຂວັນ ອັນວ່າຢ່າມາຫົວນະ ອັນວ່າຫົວ. ໂອ້ ໝໍນີ້ ເອີ ເມືອຂີ້ຄ້ານມາສົ່ງອີກແລ້ວ. ເມືອເອງ ມາເອງ. ເວົ້າແທ້ ແທ້. ຊິອັນຂຶ້ນລົດ ຂຶ້ນລົດໃຫຍ່. ເອົ້າ ມັນຊ່າງເປັນແທ້ບັດນີ້ພີ່ນ້ອງເອີຍ. ຢູ່ດີໆກໍຢາກເມືອ ຢາກເມືອຊ່ອຍງານບຸນພໍ່ອາຈານບໍ່? ໂດຍ. ຢາກເມືອຫຼິ້ນ ຢາກເມືອເບິ່ງບ້ານຊຸລຸງ. ແມ່ນ. ເອີຍ ດູ ລະວັງໃນບາດທີນີ້. ໂອ້ຍ ຖາມມາບຸນເດີ. ຮະ? ບໍ່ ຄັນໃຫ້ເມືອ ເມືອນຳອີ່ຫຼີບໍ່? ເມືອ. ບໍ່? ໂອ້ ເມືອ ລຸງບອກເລີຍວ່າໂຕເມືອ ໂຕບໍ່ໄດ້ມາແທ້ໆ ໂຕໄດ້ຜົວຢູ່ບ້ານລຸງແທ້. ຊິເມືອຫາຜົວຢູ່ບ້ານກອກ. ເອົາອີ່ຫຼີ ເວົ້າອີ່ຫຼີເດ້ຫົວ ເວົ້າແທ້ເດ້ນ້ອງ. ບໍ່ໄດ້ມາອີ່ຫຼີ. ນ້າບ່າວເຮົາຄຸບເລີຍເມືອຫັ້ນ ນ້າບ່າວເຮົາກຳລັງເຮັດກຳແພງເຮືອນຢູ່ຫັ້ນ. ແທ້ ນ້າບ່າວເຮົາຄຸບແທ້ ລາວບອກວ່າຫາມາຝາກແດ່ ໄວ້. ໂອ້ຍ ບັດນີ້ໄດ້ຮູ້ແລ້ວ ບັດນີ້ພີ່ນ້ອງເອີຍ ຊິໃສ່ໂສ້ໃຫ້ຫົວເມືອບ້ານນຳບັດນີ້ນະ. ເອົາອີ່ຫຼີ ເອົາ ໂອເຄ ເອົາ ດຽວຈະຄຸຍກັນ. ເອົາ ສະບາຍດີພີ່ນ້ອງແດ່. ສະບາຍດີ. ໂດຍ ເອົາ ໄດ້ເລື່ອງແລ້ວພີ່ນ້ອງເອີຍ ບາດນີ້ເນາະ. ບັດນີ້ແຫຼະຊິໄດ້ເມຍມາຝາກເບົາລີ. ເອົາເມືອຝາກເບົາລີ ເບົາລີກໍຍິ້ມເປີຍໆໂລດແລ້ວ ນ້ອງຫົວໜ້າຮັກປານນີ້. ອ້າຍ ພໍແຮງເພິ່ນ. ໂດຍ ເອົາ ແນວໃດກໍຕາມແຕ່ເນາະພີ່ນ້ອງເນາະ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະ ອາຍຸໝັ້ນຂວັນຍືນເດີພີ່ນ້ອງເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກປະການເນາະພີ່ນ້ອງເນາະ. ເຮັດຫຍັງທຳຫຍັງກໍຂໍໃຫ້ຂຶ້ນໃຫ້ເກີດ ລ່ຳໆລວຍໆ. ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີ. ຂອບບຸນຂອບຄຸນທາງນ້ອງບຸດສະບາ ປີ້ງປາດາກກັບປາຄໍ່ໄວ້ມາຝາກຢູ່ບ້ານ ຕົ້ມສົ້ມມື້ແລງກັບບ່າວບຸນບ້ານປ່າ. ໂດຍ ໄປແລ້ວລະ. ໂດຍ ບາຍບາຍພີ່ນ້ອງ ສະບາຍດີເດີ.